ນະ ມັນບໍ່ພໍຈັກເຊັນ ອັນນ່າ ອ້າຍໄດ້ນັບເບິ່ງຢູ່ບໍ່? ຈັກເຊັນລະຢູ່ຫັ້ນ? ຍັງບໍ່ໄດ້ນັບເດ້. ເຮົາກໍບໍ່ຮູ້ຄືກັນ ນ້ອງກໍຍັງບໍ່ທັນໄດ້ນັບ. ຫົກແມ່ນບໍ່? ເຫຼັກຫົກຢູ່ໂຕທົບນະ. ໂຕທົບມັດດຽວແມ່ນບໍ່? ໂດຍ ອັນເຫຼັກ ໂຕເຫຼັກເສັ້ນ ອັນນີ້ເຫຼັກເສັ້ນທີ່ໃສ່ຄານ ເຫຼັກເສັ້ນນ້ອຍນະ ໝົດແລ້ວເດ້ ເຫຼັກເສັ້ນນ້ອຍອັນເດີ. ບໍ່ແມ່ນ ບໍ່ແມ່ນ ນັ້ນກໍເຫຼັກປອກໂຕນ້ອຍເນາະ ອ້າຍໄຊເນາະ. ເຫຼັກຫົກໂຕນີ້ນະ ເຫຼັກຫົກ ເຫຼັກຫຼາຍນີ້ ເຫຼັກປອກມັນ ອັນນີ້ເຫຼັກເຈັດ ເຫຼັກ ເຫຼັກອັນນີ້ມັນ ໂດຍ ນາງມາພີ້ນາງ ໂດຍ 50 ເຊັນ ຈະວ່າພໍບໍ່? 50 ຫຼາຍໂພດບໍ່ ຫຼືວ່າ? ກໍຊື້ມາໄວ້ກໍດີ ທັງເທິງນີ້ກໍຍັງຢູ່ ເນາະ ເທິງກໍຍັງບໍ່ໄດ້ແລ້ວ. ເອົາ 50 ໂລດແຫຼະ ເອົາແດນ 50 100 ເຊັນໂລດ. ໂດຍ ເອົາເຫຼັກປອກນີ້ປະມານ 50-60 ເຊັນເນາະ ອ້າຍເນາະ. ແມ່ນ. ແລ້ວກໍເຫຼັກລວດມັດນີ້ປະມານສັກ 2-3 ໂລເນາະ. 2-3 ໂລບໍ່ພໍກໍຊື້ ມາໃໝ່ເນາະ. ເຫຼັກລວດມັນບໍ່ຍາກດອກ ແຕ່ວ່າ ມັນໃກ້ຢູ່ກໍໄດ້. ໂດຍ ເຫຼັກເສັ້ນນັ້ນ ຄັນວ່ານັ້ນ ນ້ອງຊິອອກໄປນັບເບິ່ງແລ້ວ ເຮົາຊິມາໂທມາຖາມອ້າຍທີໜຶ່ງ ວ່າມັນຊິ ກະເບິ່ງວ່າມັນຊິພໍຫຼືບໍ່ພໍນະ ເພາະວ່າເຮົາບໍ່ໄດ້ສັ່ງມາໂຕນັ້ນນະ ບ່າວບຸນສາລະວັນເພິ່ນສັ່ງມາ. ເຈົ້າກໍໄລ່ເບິ່ງອັນນັ້ນ ເທົ່າໃດມັນ 10 ແມັດເນາະ 10 ແມັດແລ້ວກໍໄດ້. ບໍ່ແລ້ວ ເຫຼັກຫັ້ນນະ ເຫຼັກ ອໍ ແມ່ນໆ ໄລ່ບໍ່ເປັນຄືເກົ່າ. ແຖວລະສີ່ເດ້ ແຖວລະສີ່ເນາະ ບົນລ່າງເນາະ. ແຕ່ລະ ຕ່າງບົນຕ່າງເບິ່ງ 20 ເອົາເຈັດແປດຂານນີ້ຢູ່ລຸ່ມຂານ. ໂດຍ. ມາພີ້ໜ່ອຍມາ. ໂດຍ ໂດຍ ສະບາຍດີເດີ ເດີ. ສະບາຍດີ. ໂດຍ ຂໍອະນຸຍາດຖ່າຍຄລິບແດ່ເດີ. ໂດຍ ໂດຍ ເຮືອນອ້າຍຊ່າງ ພີ່ນ້ອງເອີຍ ອ້າຍຊ່າງເຮັດຄອກໝູຫັ້ນແຫຼະ. ເຄີຍມາຕາມອ້າຍລາວເທື່ອໜຶ່ງແລ້ວ ຕອນທີ່ເຮັດຄອກໝູຫັ້ນ. ພໍດີວ່າມື້ອື່ນເຮົາຍົກເຮືອນ. ແມ່ນ. ວ່າຊິຍົກເຮືອນແຫຼະ ບອກອ້າຍໄຊນຳແດ່ວ່າ ມື້ອື່ນໃຫ້ອອກໄປຍົກເຮືອນຫັ້ນແຫຼະ ຕາງຫາມາຍົກເຮືອນນຳ ແລ້ວເພິ່ນເປັນຊ່າງນຳພ້ອມ ພີ່ນ້ອງເອີຍ ກໍມາບອກອ້າຍລາວ ເພາະວ່າຕ້ອງແຈ້ງກ່ອນ. ກັບອີກຢ່າງກໍທາງນ້ອງໂທມາແຫຼະ ມັນບໍ່ມີຄົນຮັບໂທລະສັບ ວ່າຊິໂທມາຖາມວ່າເຫຼັກປອກເທຄານຫັ້ນມັນຂາດຈັກເສັ້ນຫັ້ນນະ ເພິ່ນວ່າມັນຂາດ ແລ້ວນ້ອງກໍເລີຍວ່າຊິສັ່ງມາໃຫ້ເພິ່ນ ແລ້ວເຫຼັກເສັ້ນມັນຂາດຈັກເສັ້ນ ແລ້ວເພິ່ນເອົາຫຍັງແດ່ ໂທມາບັດບໍ່ມີໃຜຮັບໂທລະສັບຊ້ຳ. ນ້ອຍ ຈັບກ້ອງຖືກຢູ່ບໍ່ເຮີ້ຍ? ເຫັນກັນຢູ່ບໍ່? ເຂົ້າມາແຕ່ນອກ ເຫັນເນາະ. ແລ້ວຖາມວ່າບໍ່ໄດ້ເຮັດບໍ່? ເພິ່ນວ່າບໍ່ມີເຫຼັກ ວ່າເຫຼັກຍັງບໍ່ທັນໄດ້ມາ ເພິ່ນວ່ານີ້ແຫຼະ. ໂດຍ ເຮົາໂທຖາມນະແຕ່ເຊົ້ານີ້ ບັດເພິ່ນວ່າເຫຼັກມັນຂາດ ຄັນວ່າເຮົາມາແລ້ວໃຫ້ເຮົາໂທຫາເດີ ບັດນ້ອງມາແລ້ວ ບັດໂທຫາເພິ່ນ ບັດບໍ່ຕິດໂທລະສັບກໍໄດ້. ໂດຍ ອັນນີ້ເນາະ ເຮືອນເອື້ອຍຢູ່ອາໄສ. ໂດຍ. ຈັກປີໄດ້ຢູ່ມານີ້? 4-5 ປີແລ້ວ. ອໍ ຕະກີ້ເດ້ ຕະກີ້ຢູ່ໃສເອື້ອຍ? ຕະກີ້ກໍຢູ່ຫັ້ນນີ້ແຫຼະ. ຢູ່ໃນບ້ານ ຢູ່ ເອື້ອຍເປັນຄົນບ້ານນີ້ເລີຍບໍ່? ແມ່ນ. ອ້າຍໄຊເດ້ຊະ? ຢູ່ແຕ່ວິລະ. ອໍ ອ້າຍໄຊລາວເປັນຄົນວິລະບໍ່ຊະ? ໂດຍ. ອໍ ໂດຍ ເວົ້າງ່າຍວ່າອ້າຍໄຊເປັນຄົນວິລະ ວິລະບູລີ ພີ່ນ້ອງເອີຍ ຢູ່ເມືອງວິລະ ຜູ້ເຂົ້າໄປທາງອັນວ່າພຸ້ນແຫຼະ ທະລຸທາງເລກ 10 ພຸ້ນແຫຼະ. ແຕ່ວ່າມາພໍ້ກັນ ອ້າຍໄຊມາສູ່ເນາະ. ໂດຍ ໂດຍ. ເອົາ ມີລູກຈັກຄົນເລີຍເອື້ອຍເຈົ້າ? ຜູ້ດຽວ. ມີຜູ້ດຽວນີ້? ໂດຍ. ເອົາ ຊຸເຈົ້າແຕ່ງງານແບບເປັນ ເອົາກັນກໍອາຍຸ 30 ກວ່າແລ້ວ. ເອົາ ແບບວ່າອ້າຍໄຊເປັນພໍ່ຮ້າງ ເອື້ອຍເປັນແມ່ຮ້າງຫຍັງຊີ້ບໍ່? ບໍ່ ຂໍອະນຸຍາດ ມີຜູ້ສາວ ອ້າຍໄຊລາວເປັນພໍ່ຮ້າງ. ເອື້ອຍເປັນຜູ້ສາວ ອ້າຍໄຊເປັນພໍ່ຮ້າງ. ໂດຍ. ອໍ ບໍ່ໄດ້ເງິນ ບໍ່ໄດ້ມີອັນນີ້ຊ້ຳ. ໂອ້ຍ ບໍ່ໄດ້ຊື້ຂະໜົມມາຝາກຫຼານຊ້ຳ ພີ່ນ້ອງເອີຍເນາະ. ໃສ່ລະ ເອົາ ໂດຍ ເອົາລູກຫຼາ ໄປຊື້ຂະໜົມເດີ. ຂອບໃຈເດີ. ໂອ້ ພໍ່ຄືແຫຼ້ໆ ລູກຄືຂາວແທ້ເອີຍ ບໍ່? ໂດຍ ເວົ້າງ່າຍວ່າເອື້ອຍກັບອ້າຍໄຊຢູ່ກັນມາຈັກປີລະ? ໂອ້ຍ ເຮົາຮອດ 7-8 ປີວ່າງນີ້. ອໍ ແຕ່ວ່າມີລູກຜູ້ດຽວ. ໂດຍ. ຫົວແຕ່ເອົາລູກຜູ້ໜຶ່ງ. ໂດຍ ໂດຍ ໂດຍ. ເຊສາມຄົນ. ອໍ ມີນຳກັນນະ ສີ່ຄົນທັງນີ້ບໍ່ ຫຼືວ່າແນວໃດ? ເວົ້າງ່າຍລູກເອື້ອຍນະສາມຄົນນະ. ສາມຄົນ ສີ່ຜູ້ໜຶ່ງ. ສາມຄົນນະເສຍເບິດເລີຍ. ໂດຍ. ເຫຼືອຜູ້ນີ້ຜູ້ດຽວ. ຜູ້ດຽວ. ບັກຫຼ້າຊື່ຫຍັງເອີຍ? ບໍ່ນ້ອຍ ເຈົ້າຊື່ຫຍັງ? ບຸນມາວ່າ ໃຫ້ອ້າຍວ່າບຸນມາ. ຊື່ຄືຫຼານເຮົາແທ້ເອີຍ ຫຼານເຮົາກໍຊື່ບຸນມາ. ໂດຍ ໂດຍ ອາໄສຢູ່ນີ້ເນາະເອື້ອຍເນາະ. ໂດຍ. ເຮືອນຄົກເຮືອນເຄົ້າເອື້ອຍຫຼັງໃດຊະ? ເຮືອນພໍ່ເຮືອນແມ່ນະ? ແມ່ ເຮືອນແມ່ ເຮືອນແມ່ເຖົ້າ. ອໍ ອັນຫຼັງນີ້ບໍ່? ແມ່ກໍຢູ່ຜູ້ດຽວ. ອໍ ຕູ້ແມ່ລາວຢູ່ຜູ້ດຽວຊຸມື້ນີ້. ໂດຍ ຕູ້ພໍ່ເສຍແລ້ວ. ເສຍ ໂອ້ ຕັ້ງແຕ່ຍັງແຕ່ 7 ປີ ແຕ່ຍັງ 7 ປີ. ໂອ້ ໂດຍ ເຮົາກໍ ໂອ້ ຄຳພ້າຄືກັນເດ້ພີ່ນ້ອງ ລູກ ນ້ອງນີ້ກໍພໍ່ເສຍຕັ້ງແຕ່ອາຍຸປະມານ 3 ປີ ນ້ອງຊາຍຫາແຕ່ຄານ ຍັງບໍ່ທັນໄດ້ນີ້ຊ້ຳ ພໍ່ເສຍແລ້ວກໍແມ່ກໍລ້ຽງລູກຜູ້ດຽວເລີຍ. ພໍ່ເສຍແຕ່ 7 ປີ. ໂດຍ ຫຼັງນີ້ນີ້ເຮືອນຄົວບໍ່ເອື້ອຍ? ແມ່ນເດ້. ມາພີ້ແດ່ ມານັ່ງ ຍັບມາພີ້ແດ່. ໂອ້ ອັນນີ້ເຮືອນຄົວເນາະ. ໂດຍ. ແຕ່ງຢູ່ແຕ່ງກິນຢູ່ນີ້ ຕູ້ເຢັນເດ້ນີ້ ອັນນີ້ຫ້ອງຕູ້ເຢັນ ຫ້ອງຕູ້ທຳຄວາມເຢັນ ພີ່ນ້ອງເອີຍ. ຕົວນີ້ເຮືອນຄົວເນາະເອື້ອຍເນາະ. ເຈົ້າ ເຈົ້າ ເພິ່ນໄປເຮັດນຳກັນສີ່ຄົນ ພີ່ນ້ອງເອີຍ. ຊຸດນີ້ນີ້ຕັ້ງເສົາເທຄານ ຕົກລົງກັນຢູ່ 20 ລ້ານເນາະ 20 ລ້ານກະບາງຄົນວ່າແພງແທ້ວ່າຊັ້ນວ່າ ຈັກຊິເວົ້າແນວໃດ. ອ້າຍລາວກໍວ່າ 28 ລ້ານ ແຕ່ວ່າລຸງຂໍຕໍ່ເພິ່ນເຫຼືອຢູ່ 20 ລ້ານເນາະ. ກໍຖືວ່າບໍ່ແພງປານໃດ ກໍຖືວ່າທຳມະດາ ລາຄາສົມເຫດສົມຜົນ. ເອົາ ເຮັດແນວໃດຊະ ເພິ່ນບໍ່ລົດໃຫ້ເຮົາ ຂໍ 19 ກໍບໍ່ໄດ້ ຂໍ 18 ກໍບໍ່ໄດ້ ລາວຢາກໄດ້ຄົນລະ 5 ລ້ານແນ່ໆ. ຈັກແນວໃດ. ໂອ້ ຕົກໄດ້ລູກຫຼາ ຕົກໄດ້ນ້ອຍເອີຍ ບຸນມາ. ຈັກ ໂດຍ ຈັກປີແລ້ວເອື້ອຍ? 2 ປີເຕັມ. 2 ປີເຕັມລະ ເວົ້າໄດ້ຍັງ? ເວົ້າໄດ້ເບິດ ຮ້ອງພໍ່ຮ້ອງແມ່ເວົ້າໄດ້ເບິດ. ກິນນັ້ນກິນນີ້ເວົ້າໄດ້ເບິດ. ອາຍ. ໂດຍ ໃຫ້ໃຊ້ໄປຕັດໃບກ້ວຍເນາະ. ໂດຍ ຕັດໃບກ້ວຍມາຂາຍ ຫຼືວ່າຕັດອອກຈາກຕົ້ນມັນຊື່? ຕັດອອກແຕ່ຕົ້ນມັນ. ເຮັດຫຍັງເອື້ອຍ ຢູ່ບ້ານນີ້ເຮັດຫຍັງເຈົ້າ? ເຮັດນາເຮັດໄຮ່? ເຮັດອັນໄຮ່ກໍບໍ່ ອັນນັ້ນບໍ່ມີດິນດອນເຮັດນະ. ເວົ້າງ່າຍວ່ານີ້ ໄປພໍ້ກັບອ້າຍໄຊຢູ່ໃສ? ພໍ້ຢູ່ຫາໂທລະສັບແຕ່ກີ້. ໂອ້ ຈີບກັນທາງໂທລະສັບ ທາງໂທລະສັບ ໄດ້ກັນຍ້ອນຫຼັກເກົ້າ ພີ່ນ້ອງເອີຍ ນ້ອຍໆເນາະ. ໂດຍໆ ບ້ານນີ້ຜູ້ໄທເບິດເລີຍບໍ່ເອື້ອຍ? ແມ່ນ. ຜູ້ໄທເບິດເລີຍ. ໂດຍ. ມີລາວເທິງນຳບໍ່? ລາວເທິງປະສົມມີບໍ່? ລາວເທິງກໍມີແຕ່ເຂົາເຈົ້າ ເອົາຜົວເອົາເມຍ. ເອົາເມຍ. ອໍ ໂດຍໆ ສ່ວນຫຼາຍກໍມີແຕ່ຜູ້ໄທເນາະ. ແຕ່ຜູ້ໄທທາງນີ້ເວົ້າກັນຄືຜູ້ໄທວິລະບໍ່? ຄ້າຍໆບໍ່? ຈັ່ງວ່າ ແຕ່ຊິບໍ່ຄືອັດສະພອນເນາະ. ແຕ່ອັດສະພອນຊິອັນນີ້ກວ່າ. ແມ່ນ. ບ້ານເອື້ອຍກັບບ້ານອີ່ຫຍັງວ່າ ບ້ານເຟືອງນີ້ເວົ້າຄືກັນບໍ່? ຜູ້ໄທບ້ານເຟືອງ ຄ້າຍໆກັນເນາະ. ຂັບລົດຫົກລໍ້ລະຮະ. ໂດຍ ຟ້າວເອົາໄດ້ນາງເອີຍ ຟ້າວເອົາລູກເອົາຜົວໄດ້ ບໍ່ທັນໃຊ້ໄດ້ ຊິບອກຫັ້ນ. ປີນີ້ເທົ່າໃດໄດ້ໂຕນ້ອຍ? ອາຍຸເທົ່າໃດ? ອູນ ໂດຍ ມີແຕ່ວ່າບອກເພິ່ນແດ່ເດີເອື້ອຍເດີ. ໂດຍ ໂດຍໆ ພໍດີວ່າມື້ອື່ນຍໍເຮືອນພີ່ນ້ອງເອີຍ ກໍຍັງບໍ່ທັນໄດ້ຕຽມແນວຢູ່ແນວກິນຢູ່ ກໍຈັກຊິເອົາຫຍັງໃຫ້ເພິ່ນກິນມື້ອື່ນ ກໍຊິບໍ່ຫຼາຍຄົນປານໃດດອກ ຊ່າງກໍສີ່ຄົນ ແລ້ວກໍຫາແຕ່ພີ່ນ້ອງຫັ້ນແຫຼະ ປະມານສັກເຈັດແປດຄົນ ມາຍໍຊ່ອຍກັນມື້ອື່ນເນາະ. ຍັງໄຄແດ່ ຝົນຕົກມື້ນີ້ ນ້ຳຄອງມັນບໍ່ໄຫຼ ຄັນນ້ຳຄອງໄຫຼຫັ້ນ ງານເຂົ້າເຂົາໃສ່ອີກນະຫາ ມັນໄຫຼລົງຫຼຸມຫັ້ນ ສ່ຳເພິ່ນຊິຄວັດອີກມື້ອື່ນ. ເມືອແລ້ວ ບາຍບາຍ ບາຍບາຍເດີ ບາຍບາຍກັນແດ່ເດີ ບາຍບາຍ ບອກພໍ່ເຈົ້າແດ່ເດີ. ໂດຍວ່າ ບອກພໍ່ເຈົ້ານຳເດີວ່າຂ້ອຍຍົກເຮືອນມື້ອື່ນວ່າຈັ່ງຊີ້ເດີ. ໂດຍ ມື້ຄືນນີ້ເພິ່ນອັນຈ້າງເພິ່ນອັນວ່າໄປຂຸດອີ່ຫຍັງ ຫຼຸມມັນວ່າ ເສົາ ພີ່ນ້ອງເອີຍ ເສົາເຮືອນແມ່ນ້ອງໃຈດີ ແລ່ນເມືອເອົາໂຄມກັບມາລຽບຮ້ອຍແລ້ວ ແລ້ວແຫຼະວ່າຊັ້ນວ່າ ຈວດຈາດອີ່ຫຼີໂລ ກະພິບຕານ້ອງກໍບໍ່ທັນ. ໂດຍ ໄປແລ້ວ ໄປແລ້ວ ເມືອແດ່ເດີລູກເດີ ບາຍບາຍ ເມືອແດ່ເດີເອື້ອຍເດີ. ໂດຍ ບອກເພິ່ນນຳແດ່ ໄປພີ່ນ້ອງເອີຍ ມີແຕ່ວ່າໄປຫາທາງອ້າຍຫຍັງໃດອີກຄົນໜຶ່ງຫະ ອັນວ່າອ້າຍພໍ່ຮ້າງຫັ້ນຊື່ຫຍັງວະ ອ້າຍພໍ່ຮ້າງ ອ້າຍພໍ່ຮ້າງຊື່ຫຍັງກໍເອື້ອຍ? ອ້າຍບອນ ຍັງເຫຼືອອ້າຍບອນ ພີ່ນ້ອງເອີຍ ອ້າຍບອນ ອ້າຍບອນສາຍຈວດ. ໂດຍ ໂດຍ ເອົ້າ ພໍດີວ່າມາພໍ້ອ້າຍບອນ ພີ່ນ້ອງເອີຍ ເຮືອນອ້າຍບໍ່ນີ້ນະ? ບໍ່ ຫຼັງນັ້ນ. ເອົາ ສະບາຍດີເດີ ເດີ ສະບາຍດີ ສະບາຍດີເດີພໍ່ເດີ. ໂດຍ ມື້ອື່ນ ນ້ອງວ່າຊິຍົກເຮືອນມື້ອື່ນ. ແມ່ນ. ຍົກເຮືອນມື້ອື່ນກໍມີແຕ່ວ່າ ພາກັນອອກໄປແລ້ວ ເຮົາຢາກມາຖາມວ່າເພິ່ນຢາກໄດ້ຫຍັງແດ່ຊ່າງນະ ເຫຼັກປອກກັບອີ່ຫຍັງແດ່ຫັ້ນນະ ເຫຼັກເສັ້ນຈັກເສັ້ນ ເຫຼັກປອກເທົ່າໃດ ເຫຼັກລວດ ເຫຼັກລວດມັດ ລວດນ້ອຍນະ. ໂດຍ ບັດນີ້ແຫຼະ ມັນຊິເອົາຈັກເສັ້ນ ເຮົາຊິໄດ້ສັ່ງມາຖືກຫັ້ນນະ. ກຳນົດບໍ່ໄດ້ຄືກັນເລີຍ ກຳນົດບໍ່ໄດ້ລະ 50 ເສັ້ນຖືກບໍ່? ປອກມັນລະຫວ່າງ 300. ໂອ້ ປອກຫຼາຍເດ້ ປອກ ໂດຍ ເຈັດຂານບໍ່? ເຈັດຂານບໍ່ ຫ້າຂານ ຫ້າ ເພາະວ່າມັນມີ 15 ຕົ້ນເດ້ພໍ່ ແປດຂານ ມັນມີ 15 ຕົ້ນເນາະ 15 ຕົ້ນ ຂ້າງຫຼັງກະ ມັນຕົກ 300 ເສັ້ນໂລດແຫຼະ. ອີງຕາມເຈົ້າ ເຈົ້າວ່າມັດທີ່ກໍມັດ ມັດ 20 ເສັ້ນກໍມັດຕາມເຈົ້າ ເອີ ໃສ່ນ້ອຍໃສ່ຫຼາຍ. ເອີ ໂດຍ ຄັນວ່າມັດໃສ່ 15 ເສັ້ນກໍ 15 ເສັ້ນ ຄັນວ່າມັດຫ່າງ 20 ເສັ້ນກໍ 20 ເສັ້ນ. ແຕ່ວ່າມັນຕ້ອງໃຊ້ຫຼາຍຢູ່ແລ້ວເນາະອ້າຍເນາະ. ແມ່ນ ຫຼາຍແລ້ວໂຕນີ້. 50 ເສັ້ນພໍບໍ່ເຈົ້າວ່າ? ບໍ່ພໍ ຍັງໜ້ອຍໜຶ່ງນະ ບໍ່ພໍກັນ 50 ເສັ້ນເດ້ ເອີ ໄດ້ໃສ່ມາ ໄດ້ຖາມເມືອງລາວ ລາວຮູ້ຈັກດອກ. ມາ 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 ອ້າຍໄຊ ອັນອ້າຍ ບໍ່ແມ່ນ ຊື່ຫຍັງເກາະ ຊື່ ອັນນີ້ລາວຊື່ຫຍັງຜູ້ນີ້ນະ? ຄຳໄຊ. ເອີ ຄຳໄຊ ຄຳໄຊ. ໂດຍ ໂທມາຫາ ໂທລະສັບກໍບໍ່ຮັບໂທລະສັບ ນ້ອງເປີດ ບໍ່ເປີດໂທລະສັບ. ໂດຍ ສະບາຍດີໄດ້ເດີ ໂດຍ ໂດຍ ວ່າຊິໂທມາຖາມວ່າ ອັນ ເອົາເຫຼັກປອກນະຈັກເສັ້ນ ແລ້ວກໍເຫຼັກເສັ້ນນະ ມັນບໍ່ພໍຈັກເສັ້ນຫັ້ນນະ ອ້າຍໄດ້ນັບເບິ່ງຢູ່ບໍ່? ຈັກເສັ້ນລະຢູ່ຫັ້ນ? ຍັງບໍ່ໄດ້ນັບດະ. ເຮົາກໍບໍ່ຮູ້ຄືກັນ ນ້ອງກໍຍັງບໍ່ທັນໄດ້ນັບ. ທົບມັນບໍ່? ເຫຼັກຫົກຢູ່ທົບນະ ຕົວທົບມັດດຽວມັນບໍ່? ໂດຍ ອັນເຫຼັກ ຕົວເຫຼັກເສັ້ນອັນນີ້ ເຫຼັກເສັ້ນທີ່ໃສ່ຄານ ເຫຼັກເສັ້ນນ້ອຍນະ ໝົດແລ້ວເດ້ ເຫຼັກເສັ້ນນ້ອຍອັນນີ້. ບໍ່ແມ່ນ ບໍ່ແມ່ນ ອັນນັ້ນກໍເຫຼັກປອກຕົວນ້ອຍເນາະ ໃຊ່ເນາະ. ເຫຼັກຫົກຕົວນີ້ນະ ເຫຼັກຫົກ ເຫຼັກຫຼາຍນີ້ ເຫຼັກປອກມັນ ອັນນີ້ເຫຼັກເຈັດ ເຫຼັກອັນນີ້ມັນ ໂດຍ ນັ່ງມາພີ້ນະ ເອີ ໂດຍ 50 ເສັ້ນ ຈະວ່າພໍບໍ່? 50 ຫຼາຍໂພດບໍ່ ຫຼືວ່າ? ກໍຊື້ມາໄວ້ກໍດີ ທັງເທິງນີ້ກໍຍັງຢູ່ ເນາະ ເທິງກໍຍັງບໍ່ໄດ້ແລ້ວ ເອົາ 50 ໂລດແຫຼະ ເອົາແດນ 50 100 ເສັ້ນໂລດ. ໂດຍ ເອົາເຫຼັກປອກນີ້ປະມານ 50-60 ເສັ້ນເນາະ ອ້າຍເນາະ. ແມ່ນ. ແລ້ວກໍເຫຼັກລວດມັດນີ້ປະມານສັກ 2-3 ໂລເນາະ. 2-3 ໂລບໍ່ພໍກໍຊື້ມາ ທຳໄມເນາະ ເຫຼັກລວດມັນບໍ່ຍາກດອກ ແຕ່ວ່າ ມັນໃກ້ຢູ່ກໍໄດ້. ໂດຍ ເຫຼັກເສັ້ນນັ້ນ ຄັນວ່ານັ້ນ ນ້ອງຊິອອກໄປນັບເບິ່ງແລ້ວ ເຮົາຊິມາໂທມາຖາມອ້າຍທີໜຶ່ງ ວ່າມັນຊິກະເບິ່ງວ່າມັນຊິພໍຫຼືບໍ່ພໍນະ ເພາະວ່າເຮົາບໍ່ໄດ້ສັ່ງມາຕົວນັ້ນນະ ບ່າວບຸນສາລະວັນເພິ່ນສັ່ງມາ. ເຈົ້າກໍໄລ່ເບິ່ງອັນນັ້ນ ເທົ່າໃດມັນ 10 ແມັດເນາະ 10 ແມັດແລ້ວກໍເດີ. ບໍ່ແລ້ວ ເຫຼັກຫັ້ນນະ ເຫຼັກ ອໍ ແມ່ນໆ ໄລ່ບໍ່ເປັນຄືເກົ່າ. ແຖວລະສີ່ເດ້ ແຖວລະສີ່ເນາະ ບົນລ່າງເນາະ. ແຖວລະ ເທິງຕ່າງ ບົນຕ່າງເບິ່ງ 20 ເພາະວ່າເຈັດແປດຂານເດ້ຢູ່ລຸ່ມຂານ. ໂດຍ ທາງກວ້າງກໍ 20 ເຊັນເນາະ. ໂດຍ ມັນກໍຫຼາຍເສັ້ນຢູ່ໄດ້ເຮົາວ່າ 20 ມັນກໍນີ້ ມັນກໍ ແລ້ວທາງກວ້າງຄືເສັ້ນດຽວຄື 2 ເສັ້ນ 4 ເສັ້ນ 12 ປັບ ປັບ 12 5 4 12 ກໍ 3 32 32. ໂອ້ຍ ບໍ່ໄດ້ຊື້ມາ 50 ເສັ້ນໂລດສະບາຍ ຍັງທາງເທິງອີກ. ບໍ່ ແຕ່ເຫຼັກເສັ້ນ 40 ກໍພໍແລ້ວ. ຄັນ 40 ເສັ້ນນີ້ເນາະ. ເອີ ໂຕເຫຼັກລາຍ ໂດຍ ເຫຼັກລາຍນະ 40 ເສັ້ນນີ້. ບັດນີ້ເອົາເຫຼັກກອດດີ ຄັນມັນບໍ່ຮອດກໍນັບເບິ່ງຫັ້ນ. ໂດຍ ຄັນວ່ານັ້ນກໍສັ່ງມາເພີ່ມອີກເນາະ. ແມ່ນ. ເຫຼັກຕົວນີ້ມັນ ມັນເຮົາມັດ. ໂດຍ ກໍປະມານ 40-50 ພຸ້ນແຫຼະພີ່ນ້ອງເອີຍ ແຕ່ວ່າ ຄັນຊື້ມາໄວ້ແລ້ວກໍດີ. ໂດຍ ເພາະວ່າເຮົາໄດ້ສັ່ງເຂົາແລ້ວ ເພາະວ່າຄານປະຕູໂປ່ງຢ້ຽມກໍຕ້ອງເທຢູ່ແລ້ວເນາະ. ຄັນວ່າເຮັດອັນຈ້າງເຂົາເຈົ້າກໍ່ກໍໄດ້ ມັນເຫຼືອເຮົາກໍຈັ່ງເກັບໄວ້ຫັ້ນ. ມັນເຫຼືອໄຄກວ່າມັນບໍ່ພໍ. ຂອງເຕັງວົງກົບ ບໍ່ພໍໄດ້ໄປໄດ້ມາຊາເວລາ. ໂດຍ ມີແຕ່ວ່າມື້ອື່ນນະ ຍໍເຮືອນກໍມີແຕ່ວ່າກິນຫຍັງ ບໍ່ໄດ້ມີໃຜຄະລຳຫຍັງບໍ່? ໝູໄກ່ບໍ່ໄດ້ຄະລຳບໍ່? ຄະລຳຫຍັງເບິດ. ບໍ່ ກິນໄດ້ເບິດທຸກຢ່າງ. ຄະລຳແຕ່ບໍ່ໄດ້ກິນນັ້ນແຫຼະ. ກົບກໍກິນບໍ່ກົບ? ກິນໄດ້ເບິດ. ກົບໄຖໄມ້ຫັ້ນໃດ? ກົບໄຖໄມ້ກິນບໍ່ໄດ້ແລ້ວ. ກິນໄດ້ເບິດແລ້ວ. ດຽວເນາະ ດຽວເນາະ ອ້າຍເນາະ ນຶກວ່າກົບກໍກິນໄດ້ ບໍ່ແມ່ນກົບຮ້ອງໃດ ກົບໄຖໄມ້ໃດ. ໄດ້ ກໍໄດ້ບໍ່ໄຜ່ນະ? ຮະ? ຕັດໄມ້ແປ້ນນະ. ໄຟຟ້ານະບໍ່ພໍ່? ໄດ້ ໄດ້ແຫຼະ. ເພາະວ່າເຮົາກຳລັງຕໍ່ເຂົ້າມາ ກຳລັງເດີນເລື່ອງຕໍ່ເຂົ້າມາຫັ້ນ 25 ລ້ານ. ເອົາ ຊິເຂົ້າ ເອົາເຂົ້າເຮືອນຖ້າພໍ່ 25 ລ້ານ. ດຶງແຕ່ພີ້ໄດ໋ ດຶງແຕ່ແດງພີ້ໄດ໋. ດຶງແຕ່ນຳວ່າຂອງບໍ່ແດງພີ້. ເອີ ໄດ້ມາພີ້ນະ. ໂດຍ ສະບາຍ ເຂົາຊິເຮັດຄານແລ້ວເຮັດມາຕີໄມ້ແປ້ນ ເຂົາຊິຕັດໄມ້ແປ້ນນັ້ນ. ໂດຍ ແຕ່ວ່າເອົາເຂົ້າແລ້ວ ອັນເຮືອນເອື້ອຍລາວນີ້ເອົາເຂົ້າແລ້ວ ກໍມີແຕ່ວ່າຕໍ່ມາ ຄັນວ່າຊັ້ນກໍຕໍ່ເອົາຫັ້ນນະ. ໂດຍ ມັນບໍ່ຍາກດອກ ແຕ່ວ່າຄັນວ່າເຮົາເອົາເຂົ້າຂອງເຮົາເອງ ມັນກໍງ່າຍ ຕໍ່ຈາກເຮືອນລົງໄປເລີຍ ມັນກໍບໍ່ໄດ້ຂ້າມທາງຫັ້ນນະ. ຄັນຂ້າມທາງມັນບັດຍາກແດ່ ມັນບັດທາງໄດ້ເກົ້າຊ້ຳ. ຫາໄມ້ປັກຫຼັກສູງເອົາ. ໂດຍເນາະ ຫັ້ນລະ ຫາໄມ້ຈັງໄພແລ້ວປັກຫຼັກເອົາ. ແຕ່ວ່າອັນນັ້ນນະ ຈ່າຍເງິນເພິ່ນໄປແລ້ວລະ ຈ່າຍໃຫ້ອັນວ່າເຈົ້າຂອງໝໍ້ແປງອັນ 10 ລ້ານ ແລະ ອັນຄົນນັ້ນກໍເອົາເຂົ້ານີ້ 15 ລ້ານ ເປັນ 25 ພໍ່ເອີຍ. ຄັນວ່າໄຟຫຼວງແບບນີ້ນີ້ຄັກຢູ່ດອກ 5-6 ລ້ານເນາະ 6 ລ້ານປາຍຊຸມື້ນີ້ເນາະ 6 ລ້ານ 7 ລ້ານ ປະມານນີ້ແຫຼະ. 7 ລ້ານໜຶ່ງ ນະ ຄັນວ່າແບບນີ້ ໄກກັນ. ໂດຍ ຄັນວ່າຊ່ຳນີ້ດຶງມາຊ່ຳນີ້ກໍປະມານ 6 ລ້ານ ໄຟລັດມັນກໍສະບາຍ. ໄດ້ກົງເຕີຂ້າງແນ່ບໍ່? ໂດຍ ໄດ້ຂ້າງແນ່ພໍ່ ໄດ້ຂ້າງແນ່ ໂດຍ ໄດ້ຂ້າງແນ່. ພໍໃຊ້ ພໍໃຊ້ແລ້ວ. 25 ລ້ານ. ທີ່ຈິງລົງສາມເຮືອນມັນ 70 ປາຍລ້ານນີ້ແຫຼະ ແຕ່ວ່າຕອນແລກວ່າຄັນວ່າມັນອັນນີ້ນັ້ນ ເອົາລົງໝໍ້ແບ່ງເອງນັ້ນ ໂອ້ຍ ສະບາຍກວ່າ ແຕ່ວັນນີ້ເພິ່ນລົງເປັນຄົນລະໝ່ອງລະໝ່ອງ ແລ້ວມັນກໍເລີຍແບບວ່າບໍ່ໄດ້ຄຸຍກັນນະນະພໍ່. ຄັນຄຸຍກັນສາມຫຼັງເຮືອນນີ້ກໍມັນກໍ 75 ລ້ານ ກໍມັນກໍລົງໝໍ້ແປງໄດ້ແຫຼະໝໍ້ໜຶ່ງ ແລ້ວກໍໝໍ້ແປງນະມັນແບ່ງອອກໄດ້ສັກ 20 ຫຼັງຄາເຮືອນບັດນີ້ນະ. ດົງ 30 ລ້ານເຫັນບໍ່? ກໍໄດ້ໃຊ້ເບິດ. ໂດຍ ເບິດເລີຍເດ້ບັດນີ້ເນາະ. ໂດຍ ບັດນີ້ມັນກໍແບບວ່າເຮົາຕໍ່ລາວບັດນີ້ແຫຼະ ລາວກໍມີກຳນົດຂອງລາວອີກ ອ້າຍລາວກໍບອກວ່າຄັນຕໍ່ເຂົ້າເຮືອນແຫຼະ ຊິຕໍ່ໄປເຮືອນອື່ນນີ້ ຂໍຕໍ່ໄປເຮືອນອື່ນຊິ ລາວບໍ່ໃຫ້ຕໍ່ ມີແຕ່ວ່າຄັນຢາກຕໍ່ກໍຕໍ່ອອກມາຈາກໝໍ້ແບ່ງລາວເອງເລີຍລາວວ່າ. ເພາະວ່າຫຍັງ ເພາະວ່າເພິ່ນກະຊື້ມາເນາະ ໝໍ້ແບ່ງເນາະ ເພິ່ນກະຢາກຕ້ອງຢາກຂາຍຄືນໃຫ້ມັນໄດ້ທຶນເພິ່ນຄືນຢູ່ແລ້ວ. ທຶນສົມທົບກັນເນາະ. ກະບໍ່ຕິເພິ່ນຕົວນີ້ນະ ຄັນເຮົາມາຕໍ່ມາເຮືອນໜຶ່ງແລ້ວຕໍ່ໄປເຮືອນນັ້ນ ມັນບໍ່ໄດ້. ສົມມຸດວ່າເຮັດເຮືອນໝໍ້ນີ້ແລ້ວ ກໍຕ້ອງເອົາລົງເຮືອນໝໍ້ນີ້ອີກຕ່າງຫາກ 20 ປາຍລ້ານອີກ. ແຕ່ວ່າຈັກປີໃດບຸຊິແລ້ວຫະ. ຄົບບໍ່ໃສ່ຢູ່ນັ້ນນະ? ບໍ່ ໃສ່ລາວໄປຕັດກ້ວຍ. ຄົບແຕ່ ເຂົາເດ້ ເຂົາໂຕເມື່ອກີ້ນີ້. ໂດຍ ໄປຕັດກ້ວຍ ໄປຕັດໃບກ້ວຍວ່າຊັ້ນວ່າ. ໄດ້ດອກ ຕົວນັ້ນແຫຼະຂ້ອຍບອກເອົາ. ລາວໄປຕັດໃບກ້ວຍ ໄປຈ້າງເຂົາບໍ່ ຫຼືວ່າລາວສວນລາວເອງ? ສວນລາວເອງ. ຕັດໝາກກ້ວຍລາວວ່າ. ໂດຍ ໂດຍ ຢູ່ບ້ານນີ້ເຮັດແຕ່ໄຮ່ນ້ອຍເນາະ. ແມ່ນ. ນາ ນານີ້ບໍ່ມີດອກເນາະພໍ່ເນາະ. ມີ ກໍມີບໍ່ຫຼາຍ. ມີກໍບໍ່ຫຼາຍຕິ. ໝົດ 10 ກວ່າໂຄ. ຜູ້ໃດເວົ້າງ່າຍ ໄລ່ແຕ່ຜູ້ມັນມີນາທາມຫັ້ນແຫຼະເນາະ ນາທາມນາລຸ່ມຊິ ຖ້ວມບໍ່ອ້າຍ? ນ້ຳເຄີຍຖ້ວມບໍ່? ຖ້ວມແຕ່ສວນລຸ່ມພຸ້ນແຫຼະ. ສວນ ແຖວນີ້ບໍ່ໄດ້ຖ້ວມເນາະ. ແຖວເຮືອນເຂົາໄອ້ໄຊຖ້ວມບໍ່? ແມ່ນ. ເຄິ່ງພຸ້ນແຫຼະ ຄ່າຮ້ານຂາຍເຄື່ອງເຂົານັ້ນ. ຖ້ວມເນາະທາງນັ້ນເນາະ. ຖ້ວມແບບນີ້ກໍເມືອງເຊໂປນບໍ່ເຫັນເລີຍ. ຖ້ວມທີ່ເຮືອນເຈົ້າກໍຖ້ວມ ບໍ່ຈະຕັ້ງ. ແມ່ນບໍ່ພໍ່? ເບິດເລີຍແຫຼະ ຖ້ວມຢູ່ນີ້ແຫຼະ ເບິດເລີຍແຫຼະ. ແມ່ນບໍ່ນະ? ຍັງບໍ່ຮອດ. ອ້າຍຮອດ ນ້ຳຫ້ວຍລຸງຍືງ ມັນຊິໄປຊິເລີຍ ແຕ່ໂພນ. ປ້າ ຄັນຖ້ວມໝົດ ຄັນຖ້ວມພຸ້ນ ແຖວນີ້ມັນຊິບໍ່ເບິດບໍ່ແຖວນີ້ນະ? ມິດຫຼັງຄາພຸ້ນແຫຼະເນາະ. ຄັນວ່າສົມມຸດວ່າຖ້ວມແຖວທາງເລກ 9 ຫັ້ນນະ. ທາງເລກ 9 ໄປຢູ່ບໍ່ໄປ ບັດຊິແລ້ວຍັງຫ້າມບໍ່ໄດ້ອີກ. ຮະ? ສູງເດ້ແຖວນີ້. ແມ່ນບໍ່ອ້າຍ? ກໍເບິດ ແຕ່ນ້ຳເບິດ. ນ້ຳຊິລັດກໍລັດມອງໜ້າເດ້. ທາງນີ້ກໍອອກບໍ່ໄດ້ ໜ້ານີ້ກໍນ້ຳອີກ. ຄັນວ່າມັນຖ້ວມພຸ້ນນະ ມັນໂຕນພຸ້ນເລີຍເນາະ. ມັນລັດເລີຍ. ໂຕນໝ່ອງທະ ອັນໝ່ອງເພິ່ນຫວ່ານກ້າຫັ້ນ. ໂອ້ ໂດຍ ໂດຍ ໄດ້ບັດນີ້. ໂດຍ ໂດຍ. ແຕ່ນີ້ນ້ຳນີ້ຍາກເດ້. ດຽວນີ້ມັນຍັງສູງ. ແຖວຊົນມັນຕົ້ນລຸ່ມເຮືອນເຈົ້າແຕ່ນ້ຳໝົດ. ໂດຍ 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 ໂດຍ. ເວົ້າງ່າຍໆວ່າຄືຂີ່ລົງມາຄືຄ່ອຍລົງມາແທ້ຊະວ່າເນາະ. ຂີ່ລົດລົງມາຄືຄ່ອຍໆ ຄ່ອຍລົງມາຊະດອກ. ຈະມາຂຶ້ນອັນນີ້. ໂດຍ. ເຂົ້າມາໃນພີ້ບັດອັນນີ້ເນາະ ສ່ວນຫຼາຍເປັນພຸດບໍ່ອ້າຍຢູ່ນີ້? ພຸດ ພຸດເນາະ. ວັດຢູ່ໃສວັດນີ້? ນີ້ວັດກໍວັດຫ້າງ. ອັນນີ້ບໍ່? ແມ່ນ. ອໍ ໂດຍ ໂດຍ ໂດຍ. ບໍ່ໄດ້ມີອັນຍາມາປະຈຳບໍ່? ບໍ່ມີ. ເວົ້າງ່າຍວ່າ ປີໜຶ່ງສອງປີລະໄປ. ເພິ່ນມາ ເວົ້າງ່າຍໆກໍຄືຍັງບໍ່ມີໃຜມາປະຈຳ ເວົ້າງ່າຍໆຊະເນາະ. ໂດຍ. ມັນບໍ່ຄືຕົວເມືອງນະ ເພິ່ນຢາກຢູ່ ບໍ່ ມັນບໍ່ກ່ຽວ ຄັນພະທີ່ເພິ່ນປະຕິບັດອີ່ຫຼີຫຼໍ ເພິ່ນບໍ່ຢາກຢູ່ຕົວເມືອງນະ. ເພິ່ນບໍ່ໄດ້ສັນຫາໂຊກຫາລາບ ຫາເງິນຫາທອງນະ ເພິ່ນຢູ່ໄດ້. ຕອນເຊົ້າມາບິນທະບາດເຂົ້າໄປກໍສັນ ແລ້ວກໍຈຳວັດສ່ຳນັ້ນ. ກໍຄືເວົ້າແຫຼະ ສະໄໝນີ້ກໍເວົ້າບໍ່ໄດ້ໃດ ຢູ່ບໍ່ໄດ້ໃດ ຍາກໍຫຼິ້ນໂທລະສັບ ບໍ່ມີເງິນເຕີມ. ພໍແຕ່ອອກພັນສາແລ້ວກໍໄປຫາ ໄປເລີຍ. ໂດຍ ເວົ້າເຖິງເດ້ພີ່ນ້ອງເອີຍ ມັນບໍ່ແມ່ນວ່າມັນບໍ່ມີເດ້ ມັນມີອີ່ຫຼີໃດ. ແມ່ນ. ຍ່າບໍ່ມີເນັດນີ້ຈະວົນກະວາຍໄດ໋. ໂອ້ຍ ນອນບໍ່ຫຼັບເລີຍ ນອນ ມັນມີບໍ່ ຈັກອັນນີ້ເດີ. ໂດຍ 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 ເພາະວ່າຫຍັງ ມັນສະໄໝໃໝ່ ສື່ສານແບບນີ້ຢູ່ແລ້ວ ລູກນະ ດີກອງດຶກມາຕອນເຊົ້າ ອາຊີບເດ້. ລາຍຍາວໄວລຸ້ນເນາະດຽວນີ້. ໂດຍ ຍາກະຍາ ບໍ່ມີມາຍາແບບວ່າອາຍຸແບບລຸ້ນເຖົ້າພໍ່ນີ້ບໍ່ຄ່ອຍມີໄດ໋ ຊຸມື້ນີ້ນະ ບໍ່ມີໄດ໋ ມັນຫາຍາກແລ້ວ ວ່າງ່າຍຊະ. ຄັນມີກໍລຸ້ນແບບວ່າແມ່ອອກເສຍແລ້ວລົງໄປບວດໜ້ອຍເນາະ ຄັນມີເນາະ. ບໍ່ມີແບບວ່າຍາເພິ່ນບວດມາແຕ່ເປັນຈົວເປັນເນນຂຶ້ນມາຈົນຮອດເປັນພະອາຈານເປັນຍານີ້ ເປັນຍາພໍ່ຍາທ່ານນີ້ບໍ່ມີ. ໃກ້ໆເລີຍ ໂດຍ ບໍ່ມີດອກມື້ນະ ນອກຈາກແບບວ່າວັດໃນເມືອງອີ່ຫຼີລໍ ແບບວ່ານີ້ລໍນັ້ນ ເມືອງນອກມີເດ້ເນາະ. ຕັດຂອງເລີຍ. ມັນກໍເວົ້າງ່າຍວ່າແລ້ວແຕ່ຄືແຖວເມືອງເຊໂປນນີ້ ຂະໜາດວ່າຢູ່ໃນເມືອງແທ້ໆກໍຍັງຮ້າງຫຼາຍວັດກໍມີ. ມັນບໍ່ມີຍາຈຳ. ສ່ວນຫຼາຍຢູ່ໃນວັດ ສ່ວນຫຼາຍມັນມີຊົນຊາດໄດ້ຫຼາຍ. ພະ ຄົນອັນຊົນຊາດລາວເທິງເຮົານີ້ເນາະພໍ່ເນາະ. ເພິ່ນບວດເນາະ. ມື້ອື່ນຊິມາແຕ່ເຊົ້າບໍ່ ມື້ອື່ນ? ໂດຍ ມາແຕ່ເຊົ້າ ມາແຕ່ເຊົ້າເລີຍ ເພາະວ່າມາແລ້ວກໍ ເນາະ. ໂດຍ ເພາະວ່າຕ້ອງແຕ່ງຂັນຫ້າ ໃສ່ເສົາເອກເສົາຫຍັງນຳແດ່ ເຮັດຫຼາຍຢ່າງນຳແດ່ ກໍຊິມາແຕ່ເຊົ້າຢູ່. ກະເວົ້າເຊົ້າ ເຮົາຈັກຊິເຊົ້າສ່ຳໃດ. ເຊົ້າ ມື້ເຊົ້ານີ້ກໍ 7 ໂມງນະ ມານະບໍ່ທັນຈັກຕົ້ນ ມາມື້ເຊົ້ານີ້ນະ. ເຂົາເຈົ້າເອົາຂຶ້ນຢູ່ເທິງຟ້າເບິດແຫຼະ. ແລ້ວເບິດແລ້ວ. ມາກໍຫາເຂົ້າກິນແລ້ວກໍກິນແລ້ວກໍນອນ ມື້ເຊົ້ານີ້ກໍ ມື້ເຊົ້ານີ້ກັບໄຊອອກສອງຄົນ ບ່າວຫວານໆ. ຕື່ນບໍ່ທັນເຂົາເຈົ້າ ຂະໜາດວ່າເຮົາວ່າເຮົາເຊົ້າເດ້ ມື້ເຊົ້ານີ້ນະ ມາກໍຍັງຮຽບຮ້ອຍເບິດແຫຼະ. ນອນ ແຕ່ບໍ່ ນີ້ເລີຍຈ້ະ. ຮະ? ບໍ່ໄດ້ ຈັກຊິນອນ ຊິນອນຕາລາງບໍ່ເນາະ. ເອົ້າ ບໍ່ປາກບໍ່ຕີງນາງນີ້ກັນ. ນອນພື້ນຄົວສະບາຍ. ນອນພື້ນຄົວບໍ່ພໍ່? ມັນຝົນຕົກມັນດັບສູ່ ໂອ້ຍ ພໍກັນໄລ່ໄປໝົດ ຊອຍເຊໂປນພີ້. ໂດຍ. ເຢັນແລ້ວເນາະ ຄົນເຂົ້າຖ້ຳ. ຮະ? ວ່າຄົບເບິດເລີຍ. ຄົນໃນຖ້ຳອອກເບິດແລ້ວບໍ່? ຢູ່ຫັ້ນບໍ່? ຈັງຫວະ. ອໍ ຄົນລາວເດ້ ເຂົາເຂົ້າຖ້ຳມັນເດ້ ອອກໝົດແລ້ວ. ເຂົ້າຖ້ຳ? ຖ້ຳບໍ່ ຖ້ຳມັນນັ້ນເດ້ ຢູ່ນັ້ນນະ ຄົນຕິດຖ້ຳມັນເດ້. ບໍ່ຮູ້ ເຮົາບໍ່ຮູ້. ຢູ່ລຳໄສ້ ຢູ່ລຳໄສ້. ຄົນລາວ. ອໍ ຄົນລາວເບິດ ຄົນ ສປປ ລາວເບິດ. ອໍ ຄົນຕິດຖ້ຳ. ແມ່ນ. ອໍ ຄົນອັນວ່າ ອັນໄປຫາຂຸດທອງໃນຖ້ຳນີ້ ອັນນ້ຳຖ້ວມຫັ້ນເນາະ. ແມ່ນ. ອອກເບິດແລ້ວ ອອກເບິດແລ້ວ ນ້ອງເພິ່ນໄປຢູ່ ທາງເບົາຕຽງກັບເບົາຍາວ ເພິ່ນຂຶ້ນໄປພຸ້ນແຫຼະ ຂຶ້ນໄປແຈກເຄື່ອງນີ້ແຫຼະ ອ້າຍ ໄປແຈກເຄື່ອງໃຫ້ພີ່ນ້ອງທີ່ເຂົາເຈົ້າໄປຊ່ອຍກັນແຫຼະ ໄປຊ່ອຍກັນຫຼາຍຜູ້ຫຼາຍຄົນ. ທີມງານເຮົາກໍໄປສອງຄົນ ເບົາຕຽງ ແລ້ວກໍທາງເບົາຍາວ ສອງຄົນ ເພິ່ນຂຶ້ນໄປຮອດຮຽບຮ້ອຍແລ້ວ ມີແຕ່ວ່າລອດເບິດສູ່ຄົນຫັ້ນແຫຼະ. ແຕ່ວ່າເພິ່ນເອົາອອກມາ ເພິ່ນຊິສືບສວນອີກກໍພໍແຮງອີກ. ແມ່ນ. ໄປ ແນວໃດແນວໃດ. ໂອ້ ແນ່ນອນຢູ່ແລ້ວ ຈັ່ງໃດກໍ ຄິດແນວໃດ ຖ້ຳນ້ອຍໆກໍຈະເຂົ້າໄປ. ໂດຍ. ອ້າວ ອ້າຍ ກໍເງິນນີ້ແຫຼະເນາະ ກໍຍ້ອນເງິນນີ້ແຫຼະ ເພິ່ນຈ້າງຫັ້ນເດ້. ມີເງິນມີຄຳ. ບໍ່ແນ່ ເພິ່ນຈ້າງລົງໄປສຳຫຼວດນີ້ແຫຼະ ເຂົາເຈົ້າຈ້າງ ໄປ. ເຂົາເຈົ້າຈ້າງຄົນໜຶ່ງ 20 ລ້ານ 30 ລ້ານ ກໍລົງໄດ້ ເຮັດຈັ່ງໃດ. ເນາະ. ເອົາ ເຂົາເຈົ້າຕ້ອງມີແນ່ໆແຫຼະ ຄົນຈ້າງໄປສຳຫຼວດຫາ ຄັນບໍ່ຊັ້ນມັນບໍ່ເຂົ້າໄປຫຼອກ. ເຂົາຊິບອກບໍ່ວ່າຄົນຈ້າງນີ້ເຂົ້າໄດ້? ຈັງຫວະ ແຕ່ວ່າທີ່ແນ່ໆນີ້ຍາກເຕີບຢູ່ດອກເຂົາ. ບໍ່ຄືດອກ ເຂົາຊິບອກ ເຂົາບອກ ເຂົາວ່າເຮົາໄປຫາຄືກັນ. ເຂົາກໍຊິວ່າໄປຫາທອງ ໂດຍ ໄປຮ່ອນທອງ ໄປຮ່ອນຫຍັງຫັ້ນແຫຼະ. ບໍ່ເສຍດອກຄວາມລັບ. ໂດຍ. ເສຍຄວາມລັບຕົວນັ້ນກໍຖືວ່າ ຈັງ ໄລ່ຄືປະມູນເຄື່ອງພວກ ບໍລິສັດນັ້ນຍຸບ ຢູ່ໄດ້ເນາະ. ເອົາໝູ່ນັ້ນແຫຼະ. ຄັນວ່າບອກບໍລິສັດໃດກໍຄືຈົບໂລດແລ້ວ ບໍລິສັດນັ້ນເນາະ. ຈົບເລີຍແຫຼະ ຍົກເລີກເລີຍເຈົ້າ. ມັນເຮັດໃຫ້ມັນເດືອດຮ້ອນແຮງອີ່ຫຼີໄດ໋ເນາະ. ກໍຖືວ່າເດືອດຮ້ອນແຮງນະ ຂ່າວອັນນີ້ກໍຄົນໄປຊ່ອຍ ແລ້ວກໍລະດົມທັງໄທທັງລາວໄປຊ່ອຍກັນຫຼາຍມື້ເຕີບ. ແຕ່ວ່າກໍຍັງດີທີ່ວ່າເຂົາເຈົ້າຕຽມສະບຽງໄປຢ່າງດີ ຄັນຊັ້ນເຂົາເຈົ້າບໍ່ຕຽມໄປ ເຂົາເຈົ້າຮຽບຮ້ອຍແລ້ວ. ແມ່ນ. ແນວເຂົາເຈົ້າຂົນເຂົ້າໄປມາມ່າອີ່ຫຍັງເຂົ້າໄປເບິດ. ຢືນເຊີຍມື້ນີ້ ມີອອກວິຈານເລີຍ. ເພາະວ່ານີ້ ເອົ້າ ຖືໃຈແລ້ວ ຍອມວິຈານເລີຍ ປາກບໍ່ເວົ້າ. ເອົາ ໂອເຄນະຊາຍເດີ ມີແຕ່ວ່າມື້ອື່ນໄດ້ເດີ. ນີ້ແຫຼະ ກໍໄປຍໍຊ່ອຍກັນມື້ອື່ນນີ້ກໍໄດ້ ມີແຕ່ວ່າເຮົາຊິໄປບອກຄົນນຳ ແລ້ວກໍຊິໄປຫາ ໝ່ອງໃຫ້ເອື້ອຍເພິ່ນເຮັດກັບເຂົ້າ ເຮັດມາເລີຍຫັ້ນນະ ມັນຈະງ່າຍ ມາຈັ່ງມັນຈະບໍ່ໄດ້ເຮັດ ຈະບໍ່ໄດ້ຖ້າ. ຍົກແລ້ວໆກໍກິນເລີຍ ມີແຕ່ວ່າໄປຫາເອື້ອຍອາລົມດີລາວ ຊິຈ້າງລາວເຮັດກັບເຂົ້າ. ຄືມື້ເຊົ້ານີ້ກໍຈ້າງເພິ່ນເຮັດກັບເຂົ້າ ທາງອາຈານລາວກໍຈ້າງເພິ່ນເຮັດເອົາ. ຄັນມາເຮັດແລ້ວເພື່ອເຮັດນັ້ນເຮັດນີ້ ໂອ້ຍ ເສຍເວລາ. ແມ່ນເນາະ. ແມ່ນງ່າຍ. ບໍ່ຮູ້ຈັກອີກ. ໂດຍ ອັນນີ້ໃຄແດ່ ແຕ່ວ່າບໍ່ເອົາດອກ ລາບອັນຊີ້ນ ມັນກິນເລື້ອຍແຫຼະ ມັນບໍ່ແຊບແລ້ວ ເອົາໝູຊະເນາະ. ສີ່ຫ້າຄົນກໍພໍ. ເອົາໝູ. ໄດ້ສີ່ຫ້າຄົນ. ເອົາໝູ. ໄດ້ມາ. ກະປະມານຫ້າຫົກຄົນຊະ ເພາະວ່າມັນຫຼາຍຕົ້ນເຕີບໄດ໋ອ້າຍ. ຫ້າຫົກຄົນ ເຮົາຍໍຕັ້ງໄວ້ ຕັ້ງໄວ້. ໂດຍ ຫ້າຫົກຄົນຊະ ຍໍ. ເອົາ ສະເພາະໄທເຮົາ ກ້ອຍປູນນີ້ເຮົາບໍ່ໄດ້ເຮັດເນາະ. ແລ້ວ ຍໍເບິດແລ້ວຈັ່ງກ້ອຍ. ແມ່ນ ຍໍເບິດແລ້ວຈັ່ງກ້ອຍເນາະ. ສ່ວນແຕ່ເກົ່າ ເພາະວ່າ ຫ້າຫົກຄົນ ຄັນເສົານັ້ນນະ ຄັນຕັ້ງຂຶ້ນນັ້ນນະ ພໍແລ້ວ. ອັນນີ້ລະ 10 ຄົນ. ປະມານ ຊຸມອ້າຍກໍສີ່ແລ້ວຫາ ກະປະມານ 10 ນີ້ແຫຼະ ໄດ້ຢູ່ດອກ. ແມ່ນແຫຼະ. ປະມານ ດີແລ້ວເດ້. ມາອີກຫ້າຫົກຄົນ ເປັນ 10. ໂດຍ ກະນັ້ນແຫຼະ ເຂົາພໍ່ແສງພໍ່ຫຍັງຫັ້ນແຫຼະ ມາຊ່ອຍກັນ. ມີແຕ່ພີ່ແຕ່ນ້ອງກັນຫັ້ນແຫຼະ ເພາະວ່າເຮັດໄດ້ໃດ ຄັນບໍ່ມາຊ່ອຍກັນຍາມນີ້ ຈັກຊິໄປຊ່ອຍກັນຍາມໃດ. ເຂົາມື້ຄືນນີ້ຈົນຕາຍອີກ ເຂົາເອົາດິນລົງໄປຂູດອີກ. ເຂົາຈົ່ມຢູ່ ເຂົາເຈົ້າວ່າ ເຈົ້າໄປກິນຫຍັງມາ ເຂົາເຈົ້າບອກເອົາ 4 ເຊັນໄປ 30 ເຊັນນະ. ຂຸດເພີ ມັນມືດ. ເພີກໍເພີໂພດ ເຫັນວ່າເພີກໍໄດ້. ໃຕ້ໄຟ ຂຸດບໍ່ຄ່ອຍເບິ່ງໃຕ້ ມັນ ເຂົາບອກເອົາ 4 ເຊັນໄດ້ອ້າຍ. ໃສ່ກັບກອງໝີ່ ໃສ່ກັບໝີ່ເຮັດ ໃສ່ເຂົາເຈົ້າລົງໄປ 13 ເຊັນ 14 ເຊັນ. ເຂົາວ່າອ່ອນອີ່ຫຼີ ມື້ນີ້ຂຸດອັນນີ້. ລາວອັນວ່າຊິເອົາອັນນັ້ນມາດີດຂຶ້ນອີກບາດນີ້ ມັນຕ່ຳເດ້ ມັນຕ່ຳແລ້ວ ຊິດີດຂຶ້ນໃຫ້ມັນສູງຂຶ້ນ ໃຫ້ມັນໄດ້ລະ ຄວາມສູງມັນບໍ່ໄດ້ແຫຼະ ຊຸມເຮົາວ່າມັນບໍ່ໄດ້ ເພື່ອເທພື້ນເທຫຍັງນະ ມັນຊິຕ່ຳໂພດ. ນະ ແລ້ວເອົາປູນລົງນັ້ນກໍສະບາຍ. ໂດຍ ເພາະວ່າຄັນວ່າ ໄມ້ເອົາຄ້ຳໃສ່ຄາງມັນກໍແລ້ວ ເອົາໄປສູງໆ. ຄັນປົກກະຕິນະ ເພິ່ນຕ້ອງເວົ້າເຖິງວ່າເພິ່ນຕ້ອງເທພື້ນພ້ອມເນາະ ອ້າຍເນາະ. ແມ່ນ ມັນຈັ່ງອັນນີ້ຫັ້ນນະ ເທພື້ນໃນລະດັບແລ້ວເຮົາຈັ່ງຍໍ ກັບອີກຢ່າງເພິ່ນກະ ເທພື້ນກ່ອນຄັກ ຫາມືຈໍ້ພ້ອມແດ່ຫັ້ນແຫຼະ. ໄອ້ພວກຂັບແມ່ນເທພື້ນ ແບບເຮົາເທພື້ນຮຽບຮ້ອຍແລ້ວ ເຮົາຈັ່ງນີ້ຕັ້ງຫັ້ນນະ ມັນຈັ່ງຄັກ. ໂດຍ ມັນຈັ່ງຄັກ ແລະເວລາເຮົາເທພື້ນແລ້ວມັນຈະງາມ. ມັນຈັ່ງບໍ່ຍຸບລົງນະ. ກັບອີກຢ່າງກໍມັນ ກໍມັນໄມ້ຊ້າຍເນື່ອງຂວາ. ໄມ້ນະມັນຢາກອ້ານຳນາ ແມ່ນວ່າເສົາມັນນະ ມັນບໍ່ໄດ້ ບໍ່ແມ່ນເສົາຕັ້ງແບບນີ້ ເພິ່ນເອົາເສົາແບບປາດ ແລ້ວກໍໃສ່ນັອດຫັ້ນນະ ໂຕ ລັກ ບາກນີ້ ເນາະ ບາງເຂົາປາດເອົາ. ແມ່ນ ບໍ່ເຮົາກັບເສົາ ເຮົາປາດບາດນີ້ ມັນໄດ້ລະບົບດຽວ. ເຂົາກໍນີ້ຢູ່ ແຕ່ວ່າ ມັນບໍ່ຕິດ ເຈົ້າມັນອ້າກະປຶງຢູ່. ມັນອ້າ ເພາະວ່ານີ້ນະ ເສົາມັນ ນີ້ ຖ້າຄາງເທັງນີ້ ຄົບເບົາກັບຍັງໂລມນີ້ ແຕ່ນີ້ ມັນບໍ່ໄດ້ລະດັບພ້ອມຫັ້ນແຫຼະ. ຄັນວ່າເທພື້ນຄືເຮົາເວົ້ານີ້ ຈັບເຈືອ ມັນທ່ຽງແລ້ວນະ ມັນ ແໜ້ນ ມັນຄັກຢູ່ນັ້ນນະ. ແຕ່ວ່ານີ້ກະຄືວ່າແຫຼະ ເພິ່ນແກ້ເອງ ເພິ່ນອອກບໍ່ຍາກດອກອັນນັ້ນນະ. ໄດ້ດອກ. ໂດຍ ໂດຍ ອອກກ່ອນ. ແຕ່ເສົານະ ບິດໄປບິດມາແຕກບໍ່ໄດ້ເສົາ ໄມ້ຕຳຊ້າຍຕຳຂວາ ຕຳຂວາຕຳຊ້າຍຢູ່. ມັນແຕກເບິດແຫຼະ ມັນແຕກ ແຕ່ວ່າຄັນມັນແຕກທັງລຸ່ມນະ ບໍ່ເປັນຫຍັງ ຕີນເສົາ ເພາະເຮົາຕ້ອງເທພື້ນທົບທັບຢູ່ແລ້ວເນາະ. ແຕ່ມັນແຕກໝ່ອງງາມທີ່ໝ່ອງຊິໝູນນັອດນີ້ຕິ ມັນແບບນີ້ ຕາມເອົານະພໍ່ເນາະ. ໄມ້ ຕາດກໍ ຕາດກໍນັອດມັນບໍ່ຢູ່ຫັ້ນແຫຼະ. ມັນບໍ່ຄືວ່າເຮົາຫັນແໜ້ນໂລດນະ ມັນບໍ່ ຄັນວ່າເຮົາຫັນແໜ້ນໂລດ ຄັນ ໄມ້ກັບເຮົາໄປຕິດປູນອີກ. ແຕ່ເພິ່ນຕ້ອງດີດເສົາຂຶ້ນອີກເດ້ ດີດຂຶ້ນໃຫ້ມັນໄດ້ລະດັບມັນແດ່. ຄ້ຳຄາງ ຄ້ຳຄາງມັນເປັນແບບ ໂດຍ ຍັງຂຸດ 4 ເຊັນບໍ່ ຫຼືວ່າແຕ່ 20? ໂຕ 4 ໂຕໜຶ່ງ 4 ໂຕໜຶ່ງ 13 ໂຕໜຶ່ງ 14 ເພິ່ນເຮັດໂຕໜຶ່ງ 30 ເຊັນ ໂຕໜຶ່ງ. ເອົາເບິ່ງ 10 ເອົາເບິ່ງ 13 ກັບ 9 ເຊັນ ກັບແຖວເບິ່ງນີ້. ເອົານຳຕ່າງຄົນຕ່າງຂຸດເດ້. ເອົາອ້າຍ ສຳເບິ່ງນີ້ບໍ່ໄດ້ຊົມເລີຍ. ຫົກ ຫົກ ກໍບໍ່ໄດ້ແທ້ ເກົ້າຂຸມນະ ເຮົາແລ່ນເມືອເຮືອນເຮົານະ ວ່າຊິເມືອເອົາໂຄມມາໃຫ້ເພິ່ນ ກັບມາແລ້ວແຫຼະ. ໄປແລ້ວ ໄປຮຽບຮ້ອຍແຫຼະ. ປ້າ ເຮົາວ່າພິລຶກອີ່ຫຼີ ຫາຍໃຈນຳກໍບໍ່ທັນຊຸມນີ້ວ່າ ເຮົາວ່າເມືອເອົາໂຄມກ່ອນເດີວ່າ ນຶກວ່າເພິ່ນຊິເຮັດປະມານຈັກຊົ່ວໂມງນີ້ນະ ບໍ່ຮອດ 30 ນາທີ ຮອດບໍ່ສາວ? ດິນຊາຍຮອດໄດ້ 30 ນາທີພວກນັ້ນແຫຼະ. ບໍ່ຮອດນະ 30 ນະ ເຮົາວ່າ ເຮົາເມືອຄາວດຽວໜຶ່ງ ເຮົາກໍກັບມາມື້ວານນີ້ ບໍ່ທັນຊິເຈົ້າແຫຼະ. ບາງອັນນະ ບາງຂຸມນະ ເພິ່ນບອກໃຫ້ 3 ເຊັນເດ້ພໍ່ ເພິ່ນເອົາລົງ ພາກັນເອົາລົງ 15 ລາວມື້ເຊົ້ານີ້ ໂອ້ຍ ລາວ ສອງແຖວເລີຍ ພວກເຮົາຄອຍເບິ່ງໃຕ້ແຖວໜຶ່ງດຽວ. ເອົ້າ ມີແຕ່ຄົນພາໄປຫຼິ້ນຜູ້ສາວບໍ່ ວ່າໄປຫຼິ້ນສາວບໍ່ມື້ຄືນນີ້ນະ? ບໍ່ໄດ້ໄປໃສ ໄດ້ມາແລ້ວກໍໄປຫາການ. ໄດ້ບໍ່ອ້າຍ ໄດ້ບໍ່? ບໍ່ໄດ້ກິນ ກ້ານ ສອງສາມໂຕແຫຼະ. ກ້ານຫຍັງ? ກ້ານປາ ກົບແດ່. ເຂົາເຈົ້າອັນວ່າເຮົາແລ່ນລົງອັນເຊໂປນວານນີ້ ເຂົາເຈົ້າອັນວ່າຢູ່ບ້ານແກ້ງທອງ ເຂົາເຈົ້າໄປເອົາແລ່ນມາທາງໃດບຸນີ້ ໂອ້ ໂຕແມ່ໄຂ່ ແລ່ນລົງແຕ່ພູເລີຍ ບັກໃຫຍ່ເດ້ອ້າຍ ໂຕຊ່ຳຂາພຸ້ນເດ້ ຈັກຄຳວ່າ ແຕ່ພູ ໃຫຍ່ດີວ່າຊ່ຳແຂ້ງນັ້ນແຫຼະ ແມ່ໄຂ່ ແຕ່ວ່າເຂົາເຈົ້າຂາຍແພງໜັກອີ່ຫຼີ ແຕ່ວ່າຢູ່ພີ້ເຂົາເຈົ້າຂາຍແພງກວ່າບ້ານເຮົາອີກເດ້ ຢູ່ບ້ານນ້ອງມັນບໍ່ໄດ້ແພງປານນີ້ 2 ແສນໄດ້ຢູ່ພີ້ ຢູ່ບ້ານຫັ້ນ ໂອ້ ຫາງກົກຫາງກຳບໍ່ຫຸ້ມນີ້ ໂຕໜຶ່ງກໍປະມານ 1000 1000 ບາດ ກໍປະມານ 6 ແສນ 5 ແສນ. ໂອ້ ບໍ່ແພງ 5 6 ແສນ. ບໍ່ ແຕ່ມັນໃຫຍ່ໄດ້ເອີຍ ກົກຫາງມັນລຸ້ນປີເນາະ ລະດັບ 6 ໂລ. 6 ໂລ 7 ໂລພຸ້ນ. ສຳວ່າໂລລະແສນ. ກໍປະມານໂລລະແສນຫັ້ນນະ ແຕ່ວ່າເຂົາເຈົ້າບໍ່ໄດ້ສັ່ງ ແຕ່ຢູ່ພີ້ນີ້ໜັກເກີນ ໂລລະ 2 ແສນ. ແພງໄດ້ຢູ່ແຕ່ນີ້ ເນາະ. ກຳຫາງເນາະ ກົກຫາງມັນ ກົກຫາງມັນກຳບໍ່ຫຸ້ມພຸ້ນໃດ໋ ບາງໂຕນີ້ໃຫຍ່ດີໄດ໋ພໍ່ເອີຍ. ໃຫຍ່ແລ້ວກໍມັນແລ່ນ ແລ່ນຄັນໂຫໂຕ 3 ນິ້ວໃຫຍ່ນັ້ນແຫຼະ ບາງ 3 ນິ້ວ. ບາງໂຕນະມັນ ອັນນີ້ນະ ລະດັບ 6 7 ມັນໄດ້ຈັບກົກໄມ້ແລ້ວນະ ເຮົາດຶງຫາງມັນຈົນໄດ້ແຂນເຮົາ ມັນຄວາມມັນໜຽວນະ ມັນໃຫຍ່ແຮງເດ້. ແຕ່ວ່າຢູ່ບ້ານມັນນະວ່າ ແລ່ນຫຼິ້ນ ເປັນລາຍແລ້ວທາງບ້ານເນາະ. ຢູ່ທາງນັ້ນມັນມີແຕ່ກົກຍາງໃຫຍ່ເດ້ ກົກຍາງ ກົກຮາວນີ້ນະ ກົກຍາງ ກົກຮາວ ຢູ່ຫຼົງຫຼັກ 26 ນີ້ເດ້ ມັນຫຼົງຕໍ່ບ້ານທາດອີກຫັ້ນ ຕໍ່ໂພນສິມນີ້ ຫຼົງແຖວນັ້ນແຫຼະ ຫຼົງຢູ່ບ້ານເຮົາ ມັນມີຫຼົງໃຫຍ່ເບິດເມືອງສະຫວັນນະ ມີຫັ້ນແຫຼະ ຊຸມື້ນີ້ນະ ທີ່ມັນໃຫຍ່ສຸດເລີຍນະ. ເຈົ້າຢູ່ບ້ານທາດນີ້ບໍ່? ເຮົາຢູ່ເຊໂນພໍ່ ຢູ່ເຊໂນນີ້ ແຕ່ວ່າມັນດົງທີ່ວ່າຫຼັກ 26 ຕໍ່ລົງໄປບ້ານທາດຫັ້ນ ໜອງໂກມ ໜອງອັນນັ້ນ ໜອງໂກມ ໜອງເຕົ່າຫັ້ນ ລົງໄປຫັ້ນເບິດ ມັນດົງທີ່ເຂົາອະນຸລັກໄວ້ເດ້ພໍ່. ມີແຕ່ໄມ້ໃຫຍ່ ທາງໃນມັນໝົດແລ້ວໄມ້. ແຕ່ວ່າທາງນີ້ນະຍັງບໍ່ໄດ້ໃຫຍ່ສ່ຳນັ້ນເດ້ພໍ່ ຢູ່ທາງພຸ້ນນະ ມັນຢູ່ຫັ້ນນະ ເຂົາອະນຸລັກໄວ້ເດ້ ມັນກໍເລີຍເຫຼືອ ຕົ້ນໝາກຕ້ອງບາງຢ່າງນີ້ ຕົ້ນໜຶ່ງສາມຄົນໂອບກໍຍັງມີຢູ່. ແມ່ນລະ. ຕົ້ນຍາງ ຕົ້ນຫຍັງນີ້ ໂອ້ ມີແຕ່ຕົ້ນໃຫຍ່ໆ ແບບວ່າຕົ້ນຫຍັງ ຕົ້ນບາກ ຕົ້ນຫຍັງນີ້ ມີແຕ່ກົກໃຫຍ່ໆ ເພາະວ່າເຂົາອະນຸລັກໄວ້. ກັບເຮົາລົງສະຫວັນກໍເຫັນນັ້ນ ມີແຕ່ປ່ານັ້ນແຫຼະໃຫຍ່ກວ່າໝູ່ນະ ແຖວຫຼັກ 26 ແຖວບ້ານນາເຕີຍຫຍັງນີ້ ມັນກໍລົງອັນດຽວກັນເບິດແຫຼະ ເບິດທີບນັ້ນແມ່ນເບິດ. ແຕ່ດົງກະເພາະນີ້ແຫຼະເບິດເລີຍ. ຄັນແຖວນີ້ນະ ແທບຈະບໍ່ມີລົງແລ້ວ ມີແຕ່ພູຊື່ ຂະໜາດວ່າເມືອງນອງແທ້ໆ ໄມ້ກະຈະຢູ່ພູພຸ້ນ ເຂົາຍັງເອົາລົງມາເບິດເລີຍ. ກໍບໍ່ໄດ້ຢ້ານເນາະ ປີໜຶ່ງໂລດແຫຼະ. ດົງ ມີແຕ່ອັນນີ້ ຊຸມື້ນີ້ ໂອ້ ແຕ່ກີ້ມັນຊິເວົ້າບໍ່ສັງດົງຢູ່ທາງນີ້ນະ ມັນຊຸມື້ນີ້ໂລດຍັງກະເຕັກ ເອົາໄປເອົາມານີ້ ນົກຊິຮ້ອງກໍບໍ່ເຫຼືອເລີຍທາງນີ້ນະ ເນາະພໍ່ເນາະ. ແມ່ນ ເຮົາຕ້ອງເວົ້າດອກ ເຮົາວ່າບ້ານເຮົາອັນນີ້ຍັງມີຢູ່ເດ້ ນົກເປົ້ານົກຫຍັງບ້ານເຮົາຍັງມີຢູ່ໃດ໋ ດົງຫຼັກ 26 ຫາ ແຕ່ວ່າທາງນີ້ນີ້ນົກເປົ້າຍັງບໍ່ເຫັນຊ້ຳ. ເມື່ອກີ້ນີ້ຜ່ານຢູ່ດົງຜີປ່າຊ້າຍັງມີ ບໍ່ເຫັນ ຈະໄປໃສເບິດ ບໍ່ເຫັນເລີຍ. ມັນໄປເບິດແລ້ວ ມັນໄປເມືອງຫວຽດເບິດແລ້ວ. ເຫັນແຕ່ປ່າ ເຫັນແຕ່ປ່າເປັນຕົ້ນ ມັນປົບ ມັນຢ້ານຄົນ ມັນໜີເບິດແລ້ວ. ເທວະດາຜູ້ເລກໄປເລກບ່ອນໃໝ່ອີກ. ໂຢ ຄັນວ່າພຸ້ນວ່າຈັບເປັນກະ ໂຕໜຶ່ງເທົ່າໃດ ໂຕລະ 2 ລ້ານ 3 ລ້ານ ຜູ້ເຫັນກໍໄດ້ເນາະ. ພານກໍໂຕໜຶ່ງ 3 4 ລ້ານ ຫວຽດຊື້ ມັນກໍຊິໄປຢູ່ເມືອງຫວຽດເບິດແລ້ວ. ຊິຍັງບໍ່? ຢາກເມືອແລ້ວບໍ່ນ້ອຍ? ເວົ້າຍາວເດ້ ເມືອໄປ. ໂອເຄເດີຊາເດີ ໂດຍ ເອົາ ຂອບໃຈຫຼາຍໆເດີ ເຈົ້າຢູ່ດີມີແຮງ. ໂດຍ ໄປ ພີ່ນ້ອງເອີຍ ມີແຕ່ວ່າເມືອກ່ອນ ມາທີ່ນີ້ນະ. ມາສ້າງເນາະ. ໂດຍ ເອົ້າ ສະບາຍດີນ້ອຍໆເດີ. ໂຕເມື່ອຍບໍ່? ມາຈັບກ້ອງກໍຊິມີກໍເມື່ອຍ. ໂອ້ ຍຸກເຮືອນໂຕໄດ້ເຮີ້ຍ ບໍ່ແມ່ນຍຸກເຮືອນເຕັງໄດ້ເນາະ. ເຈົ້າຂອງເຮືອນບໍ່ໄດ້ເວົ້າ ບໍ່ໄດ້ປາກຈັກຄຳ. ເຈົ້າຂອງເຮືອນບໍ່ໄດ້ເວົ້າ ອ້າຍ ມື້ອື່ນຍຸກເຮືອນເດີ ອ້າຍເດີ ຊັ້ນຊິບໍ່ໄດ້ເວົ້າຫຍັງ. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍພໍດີວ່າມາຫາທາງອ້າຍຊ່າງເພິ່ນ ມາໂອ້ມາລົມກັນເລື່ອງເຫຼັກເລື່ອງລານຳແດ່ ກໍຊິໄປສັ່ງເຫຼັກນຳແດ່ ມື້ອື່ນກໍໄດ້ໃຫ້ອ້າຍເພິ່ນໄປເຮັດຍໍ ແລ້ວກໍຊິໄດ້ຕັ້ງເສົາຂຶ້ນ ຊິໄດ້ເທຄານເນາະ ເປັນເນາະ ໃຫ້ມັນແລ້ວເປັນຂັ້ນຕອນໄປ. ທີ່ເຫຼືອກໍໄວ້ໃຫ້ທາງນ້ອງໆເພິ່ນເອົາດິນເອົາດອນເຂົ້າເນາະ ມີຕໍ່ກໍຈັ່ງວ່າກັນອີກເທື່ອໜຶ່ງ. ເອົາ ໄປແລ້ວເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ສະບາຍດີເດີ.